ການໃຫ້ສຳພາດ ໃນໂອກາດທີ່ໄດ້ເຂົ້າຮ່ວມກອງປະຊຸມໃຫຍ່ຄະນະຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ສະຫາຍ ອະລຸນໄຊ ສຸນນະລາດ ກຳມະການສູນກາງພັກ ແລະ ເລຂາຄະນະບໍລິຫານງານພັກແຂວງຈຳປາສັກ ໄດ້ສະແດງຄວາມຮູ້ສຶກພາກພູມໃຈ ແລະ ເອກອ້າງທະນົງໃຈທີ່ໄດ້ຮັບກຽດເປັນຕົວແທນໃຫ້ແກ່ສະມາຊິກພັກ ແລະ ຮາກຖານພັກທົ່ວແຂວງເຂົ້າຮ່ວມ. ສະຫາຍ ອະລຸນໄຊ ສຸນນະລາດ ກຳມະການສູນກາງພັກ ແລະ ເລຂາຄະນະບໍລິຫານງານພັກແຂວງຈຳປາສັກ ໄດ້ໃຫ້ສຳພາດຕໍ່ບັນດາສື່ມວນຊົນວ່າ, ພາຍຫຼັງໄດ້ຮັບຟັງບົດລາຍງານການເມືອງ ແລະ ແຜນຍຸດທະສາດສຳຄັນຂອງພັກ ຈາກສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ສະຫາຍກໍໄດ້ສະແດງຄວາມເຫັນດີ ເຫັນພ້ອມ ແລະ ຕີລາຄາສູງຕໍ່ສະຕິປັນຍາຂອງທົ່ວພັກ ໃນການທົບທວນຄືນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຢ່າງຮອບຄອບ, ພ້ອມທັງໄດ້ຢືນຢັນວ່າ ໃນໄລຍະຜ່ານມາ ແຂວງຈຳປາສັກໄດ້ຜ່ານຜ່າສິ່ງທ້າທາຍຫຼາຍດ້ານ ທັງພາຍໃນ ແລະ ພາຍນອກປະເທດ, ໂດຍສະເພາະການແຜ່ລະບາດຂອງພະຍາດໂຄວິດ-19, ແຕ່ດ້ວຍຄວາມສາມັກຄີ ແລະ ມານະຈິດປະຕິວັດອັນແຂງແກ່ນ ເຮັດໃຫ້ແຂວງພວກເຮົາສາມາດຍາດໄດ້ຜົນສຳເລັດຫຼາຍດ້ານ, ໃນນັ້ນ ດ້ານຄວາມສະຫງົບໄດ້ຮັບປະກັນຄວາມປອດໄພ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ, ດ້ານການສ້າງຮາກຖານການເມືອງ ເຮັດໃຫ້ຮາກຖານມີສະຖຽນລະພາບ ແລະ ມີການພັດທະນາຢ່າງຕໍ່ເນື່ອງ, ດ້ານການແກ້ໄຂຄວາມທຸກຍາກ ໄດ້ສຸມໃສ່ແກ້ໄຂບັນຫາພື້ນຖານຂອງຮາກຖານ ຈາກເດີມທີ່ຍັງເຫຼືອຫົກບ້ານທຸກຍາກ, ປັດຈຸບັນສາມາດແກ້ໄຂໄດ້ 100 ສ່ວນຮ້ອຍ. ພ້ອມກັນນັ້ນ, ດ້ານການຜະລິດກໍໄດ້ສົ່ງເສີມພືດມູນຄ່າສູງເຊັ່ນ ບລູເບີຣີ ທີ່ສາມາດສົ່ງອອກໄປໄດ້ເຈັດປະເທດ, ໝາກແມັກຄາເດເມຍ, ການປຸງແຕ່ງປາສະຫວາຍ ແລະ ປາຄາເວຍ. ກ່ອນອື່ນໝົດ ຂ້າພະເຈົ້າກໍມີຄວາມພາກພູມໃຈເປັນທີ່ສຸດ ແລະ ກໍມີຄວາມເອກອ້າງທະນົງໃຈ ແລະ ເປັນກຽດຢ່າງຍິ່ງທີ່ໄດ້ເປັນຕົວແທນໃຫ້ແກ່ສະມາຊິກພັກ ແລະ ຮາກຖານພັກທົ່ວແຂວງຈຳປາສັກ, ຊຶ່ງພວກເຮົາມີສະມາຊິກພັກທັງໝົດ 31 ພັນກວ່າສະຫາຍ, ຊຶ່ງທຽບໃສ່ກອງປະຊຸມສະໄໝແລ້ວນີ້ເພີ່ມຂຶ້ນ 11.8 ເປີເຊັນ. ອັນນີ້ແມ່ນກຽດ, ແມ່ນສັກສີ, ແມ່ນຄວາມພູມໃຈ. ຜ່ານການຟັງ, ການຜ່ານເອກະສານຍຸດທະສາດທີ່ສຳຄັນຂອງພັກ ຂອງສະຫາຍເລຂາທິການໃຫຍ່, ຂ້າພະເຈົ້າກະມີຄວາມເປັນເອກະພາບສູງ ແລະ ກະຕີລາຄາສູງເຖິງສະຕິປັນຍາຂອງທົ່ວພັກ ທີ່ໄດ້ພ້ອມກັນສັງເກດຕີລາຄາຄືນ, ທົບທວນຄືນ, ໂດຍສະເພາະໃນການຈັດຕັ້ງປະຕິບັດສະເພາະແຂວງຈຳປາສັກ, ພວກເຮົາກໍເຫັນວ່າ ໃນສະພາບການປະຕິບັດມະຕິ 11 ນີ້ແມ່ນເຮົາໄດ້ປະເຊີນກັບສະພາບສິ່ງທ້າທາຍທົດສອບທັງພາຍໃນ ແລະ ຕ່າງປະເທດນີ້ກໍບໍ່ໜ້ອຍ, ບໍ່ຈັກຊິໂຄວິດ ຈັກສິ່ງທ້າທາຍອື່ນໆ, ແຕ່ໂດຍການຕັດສິນໃຈ, ຄວາມສາມັກຄີເປັນປຶກແຜ່ນ ແລະ ບວກໃສ່ກັບມານະຈິດປະຕິວັດອັນແຮງກ້າຫັ້ນ, ບວກໃສ່ວິທີປະຕິບັດຕົວຈິງແທດເຖິງບັນຫາ, ແຂວງຈຳປາສັກເຮົາກໍຍາດໄດ້ຫຼາຍບັນຫາສຳຄັນ, ໂດຍສະເພາະທີ່ອັນເດັ່ນພາກພູມໃຈທີ່ສຸດ ຂ້າພະເຈົ້າເຫັນວ່າແມ່ນຄວາມສາມັກຄີ, ຄວາມເປັນເອກະພາບ, ເປັນປຶກແຜ່ນ. ຂ້າພະເຈົ້າກໍເວົ້າຢູ່ສະເໝີວ່າ ຫາກວ່າບ່ອນໃດເວລາໃດຫາກມີຄວາມສາມັກຄີ, ມີຄວາມເປັນເອກະພາບສູງ, ບ່ອນນັ້ນເວລານັ້ນມີຜົນສຳເລັດຢ່າງແນ່ນອນ. ອັນນັ້ນມັນແມ່ນຄວາມເປັນແບບຢ່າງຂອງຄະນະພັກແຕ່ລະຂັ້ນ. ບັນຫາທີສອງນີ້ແມ່ນພວກເຮົາໄດ້ເອົາໃຈໃສ່ໃນການຮັບປະກັນຄວາມສະຫງົບ, ຄວາມປອດໄພທົ່ວສັງຄົມ, ເຮັດໃຫ້ຄວາມໝັ້ນຄົງນີ້ມີຄວາມເປັນລະບຽບ, ມີຄວາມເປັນຮຽບຮ້ອຍ, ຕະຫຼອດເຖິງຢູ່ໃນທົ່ວສັງຄົມກໍມີຄວາມສະຫງົບດີໂດຍພື້ນຖານ. ອັນນີ້ແມ່ນສຳຄັນຫຼາຍ. ບັນຫາທີສາມນີ້ແມ່ນພວກເຮົາເອົາໃຈໃສ່ໃນການແກ້ໄຂ ເອີ້ນວ່າວຽກງານກໍ່ສ້າງຮາກຖານການເມືອງ, ຊຶ່ງເປັນວຽກງານຍຸດທະສາດຂອງພັກສະເພາະໜ້າຍາວນານ. ເຮັດຈັ່ງໃດເຮັດໃຫ້ຮາກຖານນັ້ນມີຄວາມສະຫງົບ, ມີຄວາມປອດໄພ, ເຮັດໃຫ້ຮາກຖານນັ້ນມີບັນຍາກາດ, ມີຊີວິດຊີວາ ແລະ ຮາກຖານນັ້ນກໍມີການພັດທະນາທີ່ຕັ້ງໜ້າເປັນພື້ນຖານທີ່ດີ. ໂດຍສະເພາະແມ່ນພວກເຮົາພູມໃຈທີ່ສຸດ ແມ່ນເຮົາໄດ້ແກ້ໄຂບັນຫາພື້ນຖານຂອງຮາກຖານ, ໂດຍສະເພາະແມ່ນຂະບວນການເຮັດເສັ້ນທາງເບຕົງ, ແກ້ໄຂເສັ້ນທາງຂອງບ້ານທຸກຍາກຢູ່ແຂວງຈຳປາສັກ. ພວກເຮົາກ່ອນກອງປະຊຸມໃຫຍ່ ເຮົາຍັງຄ້າງຢູ່ຫົກບ້ານ, ຊຶ່ງເປັນບັນຫາທ້າທາຍຕໍ່ຄະນະພັກ, ແຕ່ດ້ວຍຄວາມຕັດສິນໃຈແມ່ນພວກເຮົາແກ້ໄຂລົບລ້າງຫົກບ້ານ ກວມເອົາຫ້າເມືອງ ສຳເລັດ 100 ສ່ວນຮ້ອຍ. ອັນນີ້ເປັນບັນຫາທີ່ສຳຄັນທີ່ສຸດ. ຈາກນັ້ນພວກເຮົາກໍສຸມໃສ່ແກ້ໄຂບັນຫາຂອດການຜະລິດ, ໄດ້ມີໜໍ່ແໜງການຜະລິດຫຼາຍອັນທີ່ໃໝ່ຂຶ້ນ, ໂດຍສະເພາະແມ່ນຂະບວນການປູກໝາກບລູເບີຣີ, ຊຶ່ງເປັນໝາກໄມ້ທີ່ລາຄາແພງ, ມີໂພຊະນາການສູງ. ລາວເຮົາກໍເຮັດໄດ້, ລາວເຮົາກໍເຮັດໄດ້. ແລະ ປັດຈຸບັນນີ້ກໍສາມາດສົ່ງອອກໄປເຈັດປະເທດ, ລວມເຖິງເຢຍລະມັນ, ຊຶ່ງປະເທດໃກ້ຄຽງກໍສາມາດຮອງຮັບໄດ້ແລ້ວ, ຍ້ອນມັນມີຈຸດພິເສດແນວພັນທີ່ດີ ແລະ ກະບວກໃສ່ອາກາດທີ່ດີ. ແລ້ວກະໝາກມາຄາເດເມຍ, ໂຄງການປຸງແຕ່ງປາສະຫວາຍເນາະ, ປາຄາເວຍ, ແມ່ນເອີ້ນວ່າລ້ວນແລ້ວແຕ່ເປັນສິນຄ້າກະສິກຳທີ່ມີລາຄາແພງ. ອັນນີ້ຂ້າພະເຈົ້າຄິດວ່າຄົນລາວຄວນຊົມໃຊ້ ແລ້ວກະສົ່ງເສີມ. ຈາກນັ້ນ ພວກເຮົາກໍຈະໃສ່ຂະບວນການທ່ອງທ່ຽວ, ໂດຍສະເພາະການທ່ອງທ່ຽວແບບມີສ່ວນຮ່ວມຂອງຊຸມຊົນ ກໍໄດ້ຮັບລາງວັນອາຊຽນຫຼາຍອັນ. ສະນັ້ນ ບັນຍາກາດການທ່ອງທ່ຽວຢູ່ຈຳປາສັກປັດຈຸບັນນີ້ ຂ້າພະເຈົ້າກໍຂໍໃຊ້ບາງຄຳສັບວ່າ ເກືອບວ່າບໍ່ມີລະດູທີ່ບໍ່ມີນັກທ່ອງທ່ຽວ ຫຼືວ່າ no low season ຊຶ່ງປັດຈຸບັນເຮົາສຸມໃສ່ປັບປຸງພື້ນຖານໂຄງລ່າງ ເຮັດໃຫ້ນັກທ່ອງທ່ຽວກັບໄປມາສະດວກ. ດຽວນີ້ກໍໄດ້ເປີດສາຍການບິນຕ່າງໆເນາະ, ບາງມື້ກໍແມ່ນເຈັດຖ້ຽວຕໍ່ມື້, ໂດຍສະເພາະໄດ້ເປີດສາຍການບິນປາກເຊ ກວາງໂຈວ, ປັດຈຸບັນນີ້ກຳລັງເຈລະຈາແມ່ນປາກເຊ ຮົງກົງເນາະ. ຖ້າເປີດຕົວນີ້ໄດ້ຕື່ມ ກໍຈະເຮັດໃຫ້ໂອກາດໃນການເຂົ້າເຖິງຕ່າງໆ ບວກໃສ່ກັບການຈັດງານອີເວັນບໍ ການກິດຈະກຳຕ່າງໆຂອງສັງຄົມ. ເຫັນວ່າທົ່ວແຂວງຈຳປາສັກກໍມີບັນຍາກາດ, ໂດຍສະເພາະການຜະລິດການທ່ອງທ່ຽວແມ່ນຟົດຟື້ນດີ ແລະ ບັນຫາອື່ນໆທີ່ສຳຄັນທີ່ສຸດດ້ານສັງຄົມ ພວກເຮົາເອົາໃຈໃສ່ເລື່ອງການສຶກສາ. ຮອດປັດຈຸບັນນີ້ ທົ່ວແຂວງຈຳປາສັກທີ່ຄອງຄອຍຄູອາສາສະໝັກ 10 ກວ່າປີ, ປັດຈຸບັນນີ້ກ່ອນກອງປະຊຸມຄົບຄະນະຄັ້ງທີ 3 ພວກເຮົາສາມາດປົດລັອກນະ ລົບລ້າງຄູອາສາສະໝັກ 100 ສ່ວນ 100 ຄືກັນກັບບ້ານທຸກຍາກກັນ 100 ສ່ວນ 100. ເອີ້ນວ່າອັນນີ້ກາຍເປັນ 100 ສ່ວນ 100 ສອງບັນຫາທີ່ປະຊາຊົນດີໃຈຫັ້ນແຫຼະ. ແລະ ນອກຈາກນັ້ນ ຂ້າພະເຈົ້າເອງຮ່ວມກັບຄະນະພັກທຸກທ່ານກໍແມ່ນພູມໃຈທີ່ສຸດ ແມ່ນການປຸກລະດົມໃຫ້ປະຊາຊົນຕື່ນຕົວທາງການເມືອງ, ປະກອບສ່ວນທຶນຮອນໃນການເຮັດທາງເບຕົງ ຂົວຕ່າງໆ, ໂດຍສະເພາະແມ່ນເຮັດທາງເບຕົງນີ້ສາມາດລະດົມທຶນຮອນໄດ້ທັງໝົດແມ່ນ 70 ກວ່າຕື້ ຊຶ່ງເປັນທຶນຂອງປະຊາຊົນ. ສະນັ້ນ ຖ້າປະຊາຊົນບໍ່ຕື່ນຕົວທາງການເມືອງ ຂະເຈົ້າກໍຄືຊິບໍ່ປະກອບທຶນຮອນເປັນແນວນັ້ນ. ອັນນີ້ເປັນບາງອັນທີ່ເຫັນວ່າພົ້ນເດັ່ນທີ່ຢາກຍົກຂຶ້ນ. ພ້ອມນັ້ນ, ສະຫາຍ ອະລຸນໄຊ ສຸນນະລາດ ຍັງເນັ້ນໜັກວ່າ ໃນຕໍ່ໜ້າແຂວງຈຳປາສັກຈະສຸມໃສ່ການຈັດຕັ້ງປະຕິບັດມະຕິຄຳສັ່ງໃຫ້ເຂົ້າເຖິງຮາກຖານ ໂດຍຍຶດຕາມຄຳຂວັນຫ້າຂໍ້ຫຼັກ ເພື່ອມຸ່ງເປົ້າໝາຍສູງສຸດຄືເຮັດໃຫ້ປະຊາຊົນຢູ່ດີກິນດີ ແລະ ໃນປີ 2026 ຈະລົບລ້າງຄອບຄົວທຸກຍາກທີ່ຍັງເຫຼືອໃຫ້ໄດ້ຕາມເປົ້າໝາຍທີ່ກຳນົດໄວ້. ຊົມເຊີຍກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວຢ່າງສຸດໃຈ.